ມື້ນີ້ກະຊິມາສອນໂຫຼດເພງຈາກຢູທູບເນາະ. ຂັ້ນຕອນທຳອິດ ຖ້າເຮົາຢາກໂຫຼດເພງຈາກຢູທູບ ກໍເຂົ້າໃນຢູທູບເນາະ. ຈາກນັ້ນກະພິມຊື່ເພງທີ່ທ່ານຕ້ອງການເນາະ ແລ້ວກະໃສ່ເລີຍເນາະ. ເຊັ່ນວ່າເຮົາໃສ່ຊື່ເພງຈາກສາວນ້ອຍເນາະ. ນີ້ເນາະ ຈາກນັ້ນໃຫ້ກົດນີ້ເນາະ ກົດແຊ ຄຳວ່າແຊ ກົດແລ້ວກໍຄັດລອກລິງ ກົດເຂົ້າ ຈາກນັ້ນກໍອອກ ເຂົ້າໄປທີ່ເບຣົາເຊີ ຫຼືວ່າກູເກີນເນາະ. ຈາກນັ້ນໃຫ້ພິມຄຳວ່າ ຢູທູບເນາະ ຢູທູບເນາະ ຢູທູບ MP3 ແລ້ວກໍຄົ້ນຫາ ຫາເຂົ້າອັນທີໜຶ່ງ ອັນນີ້ ຈາກນັ້ນມາເຂົ້າຮອດໜ້ານີ້ແລ້ວກໍກົດຫາ ແລ້ວກໍເຫັນຄຳວ່າວ່າງ ຖ້າເຫັນຄຳວ່າວ່າງກໍກົດວ່າງເນາະ ວ່າງ ແລ້ວກົດອັນຢູ່ລຸ່ມນີ້ເນາະ ແລ້ວມັນຊິຂຶ້ນມາຈັ່ງຊີ້. ຈາກນັ້ນໃຫ້ທ່ານດາວໂຫຼດເລີຍ ອັນນີ້ນະ ດາວໂຫຼດນີ້ ດາວໂຫຼດ ມັນກະຊິທຳການດາວໂຫຼດ ມັນກຳລັງຂຽນເລື່ອງການດາວໂຫຼດ ນີ້ກະໂຫຼດໄວຢູ່. ໄວຣັສ ໄວຣັສ ໄວຣັສເຂົ້າມາກ່ອນເລີຍ. ກະດາວໂຫຼດນີ້ນະ ດາວໂຫຼດແລ້ວກະຟັງໄດ້ ຟັງໄດ້ 100% ວ່າຊັ້ນ. ອັນນີ້ກະອາດຊິບໍ່ໄດ້ ເຂົ້າມານີ້ ຖ້າດາວໂຫຼດໄວ້ໃນນີ້ກະຊິຢູ່ໃນດາວໂຫຼດເລີຍ ນີ້ເພງນີ້ເນາະ. ກະຟັງໄດ້ເນາະ ກະຂໍຈົບຄລິບພຽງເທົ່ານີ້ ແລ້ວພໍ້ກັນຄລິບໜ້າ ບາຍບາຍ.